ຂາຍຢູ່ນີ້ ຢູ່ນີ້. ກາບທັກທາຍສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ໃຜທີ່ເຂົ້າມາເບິ່ງມາຊົມຊ່ອງຂອງເຮົາ ຂໍໃຫ້ຢູ່ດີມີແຮງເດີພໍ່ແມ່ພີ່ນ້ອງເອີຍ. ສຳລັບມື້ນີ້ເຮົາກໍຍັງຢູ່ໃນບ້ານເນາະ, ມື້ນີ້ກໍຊິພານ້ອງບົວພາອະນາໄມອ້ອມແອ້ມບ້ານເນາະ ຫຼືວ່າຊິຖາງປ່າບ່ອນເຮົາຊິປູກ ຈະເປັນພືດຜັກ ຫຼືວ່າຕົ້ນໄມ້ເນາະ ກໍຄືຢູ່ຫຼັງບ້ານ. ຫັ້ນຈະແມ່ນບ້ານຂອງເຮົາເນາະ ຊິອະນາໄມຂອບເຂດນີ້ລະ ແລ້ວກະຊິຖາງປ່າແຖວຫຼັງບ້ານນີ້ແຫຼະ ເພື່ອສະບາຍເຮົາຈະປູກຕົ້ນໄມ້ທີ່ກິນໝາກເນາະ ຊິຖາງອັນຫຍ້າອ່ອນ ສ່ວນຕົ້ນໄມ້ເຮົາກໍບໍ່ໄດ້ຕັດ ເພື່ອວ່າໃຫ້ສະດວກເຮົາເວລາເຮົາປູກຝັງເນາະ. ສະບາຍດີ. ໄປ ໄປເຮົາ. ນີ້ຈະແມ່ນຕົ້ນໄມ້ໂຕເຮົາປູກມື້ນັ້ນ ເຮົາກໍໄດ້ຫົດແຕ່ລະມື້. ເຮົາຖາງຫຍ້າອ່ອນ ສ່ວນຕົ້ນໄມ້ເຮົາກໍຈົ່ງໄວ້ ເພື່ອໃຫ້ມັນຮົ່ມເວລາເຮົາປູກ. ນີ້ ເຮົາຖາງ ເຮົາຊິປູກຕົ້ນໄມ້ບໍລິເວນນີ້ ອີກປະມານມື້ໜຶ່ງແລ້ວ ພໍດີທາງນັ້ນ. ຢູ່ເທິງຈະແມ່ນຫຼັງບ້ານເຮົາ. ຫຼັງຈາກນີ້ກະຊິເມືອຫົດຕົ້ນໄມ້ນີ້ແຫຼະ ເພາະວ່າເອົາໄວ້ມື້ໜ້າອີກ ບ່ອນເຮົາຖາງນີ້. ເຮີ້ຍ ຄັນ ຄັນຈົນໂຕ. ສຽບພຽງໝ່ອງກົກ ຫຼັງຈາກນີ້ກໍເຮົາຊິໃສ່ຝຸ່ນນີ້ແຫຼະ ບໍ່ແມ່ນຝຸ່ນອື່ນ ເຮົາຊິໃສ່ຂີ້ແກບ ໃສ່ໝ່ອງຕົ້ນນີ້ແຫຼະ. ເຮົາຊິເຂົ້າເອົາຝຸ່ນກໍຄືຢູ່ໃນຄອກໄກ່ເຮົານີ້ແຫຼະ. ບໍ່ມີໄກ່ພໍໂຕ ແຕ່ຄອກຊື່ໆ. ແຕ່ກ່ອນຫັ້ນມີໄກ່ຢູ່ນີ້ ແຕ່ວ່າຊ່ວງນີ້ຫັ້ນໄກ່ ຊ່ວງເຮົາມາຢູ່ເຮືອນພໍ່ເຮືອນແມ່ຫັ້ນ ໄກ່ຕາຍເບິດ ພໍ່ເຖົ້າແມ່ເຖົ້າເຂົາລ້ຽງບໍ່ຄັກປານໃດ. ຊິເອົາຝຸ່ນໝ່ອງນີ້ລະ. ຊ່ວງນີ້ສຳເລັດ ເຮົາຫົດຕົ້ນໄມ້ ມີແຕ່ຊິໃຫ້ນ້ອງບົວພາເພິ່ນລ້າງຖ້ວຍ ເພາະວ່າຢືມຖ້ວຍເຂົາ ອັນເຮັດງານມື້ວານນີ້ແຫຼະ. ນ້ອງບົວພາເຈັບແຂ້ວ ເຈັບທາງໃດ? ຮະ? ເບິ່ງນີ້ ເບິ່ງຫັ້ນ. ບໍ່ມີເງິນຊິໄປຫາໝໍ. ໄປ ເຈົ້າໄປລ້າງຖ້ວຍ ວຽກເບົາໆຫັ້ນລະ. ເບິ່ງ ຂ້ອຍເບິ່ງໄຂ່ບໍ່ ມາ ໄຂ່ຢູ່ນີ້ ຢູ່ນີ້. ແລ້ວເປັນໄຂ່ ລ້າງຖ້ວຍໃຫ້ເຂົາ ຖ້ວຍກະບວງທີ່ຢືມຂອງເຂົາ ນີ້ ຫຼາຍເຕີບ ຢືມ. ຫຼາຍໃບ. ຢືມຖ້ວຍຂອງອ້າຍນີ້ແຫຼະ ອ້າຍຂອງບ່າວເປືອກ. ນີ້ອາຫານການກິນແລງວັນນີ້ ກະດູກຫຍັງນ້ອງບົວພາ? ກະດູກໝູ. ກະດູກໝູບໍ່? ຍັງທີ່ເຫຼືອໂທ ເຂົາຈັດງານເມື່ອວານນີ້ແຫຼະ ນີ້ ຕົ້ມກັບຍອດຜັກທອງ. ທາງນັ້ນມີຄົນປາດໄມ້ຢູ່ທາງບ້ານລຸ່ມພຸ້ນແຫຼະ. ຂໍໂທດຂໍອະໄພພໍ່ແມ່ພີ່ນ້ອງຫຼາຍໆ ເພາະວ່າຈະວົນແຊວ ມີຄົນເຮັດເຮືອນ ຫຼືວ່າສ້າງບ້ານ. ເຂົາເຈົ້າມີທຶນ ເຂົາເຮັດເຮືອນໃໝ່ ສຽງຈັກ ສຽງຈັກສະຕິງ. ມາ ມາ ພໍ່ແມ່ພີ່ນ້ອງກິນເຂົ້ານຳກັນ ກິນຢູ່ໃນເຮືອນຄືເກົ່ານີ້ແຫຼະ. ກິນແກງຜັກ. ເອົ້າ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ກໍຊິຈົບລົງຢູ່ນີ້ເລີຍເນາະ. ຈັ່ງໃດກໍຂອບອົກຂອບໃຈພໍ່ແມ່ພີ່ນ້ອງ FC ທຸກຄົນທີ່ເຂົ້າມາເບິ່ງມາຊົມ. ຈັ່ງໃດກໍຂໍໃຫ້ຢູ່ດີມີແຮງ ຈົ່ງມີສຸຂະພາບແຂງແຮງເນາະ ຢ່າເຈັບຢ່າຈົນ ເຮັດອີ່ຫຍັງອີ່ຫຍັງກໍຂໍໃຫ້ຈະເລີນກ້າວໜ້າ ປາດຖະໜາສິ່ງໃດກໍຂໍໃຫ້ສົມຫວັງທຸກປະການ. ຂໍຂອບໃຈຫຼາຍໆ.